ຂໍ້ທີສີ່ເນາະ ບົດຄົ້ນຄວ້າສອບເສັງວິຊາເລກທຸລະກິດ ລະດັບວິທະຍາໄລປີທີ 1. ຂໍ້ທີສີ່ ຮ້ານຄ້າແຫ່ງໜຶ່ງໄດ້ໃຫ້ອັດຕາຄ່ານາຍໜ້າແກ່ພະນັກງານຂາຍ 20% ສຳລັບຍອດຂາຍ 800,000 ແລະ ຈະໃຫ້ອັດຕາຄ່ານາຍໜ້າອີກ 15% ສຳລັບຍອດຂາຍສ່ວນທີ່ສູງກວ່າ 800,000 ກີບ. ຕອນນີ້ເຮົາຮູ້ແລ້ວວ່າທຸກໆ 800,000 ເຮົາຈະໄດ້ 20%, ແຕ່ຖ້າເກີດວ່າເຮົາຂາຍໄດ້ລ້ານໜຶ່ງ 800,000 ໄດ້ 20%, ອີກ 200,000 ທີ່ເຫຼືອກໍຈະໄດ້ເປັນ 15% ນັ້ນເອງເນາະ, ຈະໄດ້ເພີ່ມອີກ 15%. ຖາມວ່າພະນັກງານຂາຍຈະໄດ້ຮັບຄ່ານາຍໜ້າທັງໝົດເທົ່າໃດ ຖ້າມີຍອດຂາຍ 1,700,000 ກີບ, ມີ 1,700,000 ກີບເນາະ. ຕອນນີ້ຖ້າເຮົາຈະ 800,000 ກໍຄືໜຶ່ງເທົ່າເນາະ ໄດ້ 20% ແລະ 1,700,000 ນີ້ມັນຈະເປັນຈັກເທົ່າເນາະ, ກໍເອົາ 1,700,000 ມາຫານໃຫ້ 800,000 ນີ້ກໍໄດ້ສອງເທົ່າ, ແຕ່ມັນປາຍໄປເນາະ ສອງເທົ່າ. ເຮົາຈະມາເບິ່ງວ່າຍອດຂາຍສ່ວນເຕັມ, ຍອດຂາຍສ່ວນເຕັມ ກໍຄືຍອດຂາຍສ່ວນເຕັມກໍຄືສອງເທົ່າເນາະ, ຈະເທົ່າກັບລ້ານເຈັດຫານໃຫ້ 800,000 ນີ້ເປັນສອງເທົ່າ, ແຕ່ວ່າມັນມີເສດແມ່ນບໍ່? ເຮົາຈະໃຫ້ມັນເປັນຕົວເຕັມເນາະ, int ເປີດວົງເລັບກວມມາເລີຍເນາະ, ແລ້ວກໍຈະເປັນສອງເຕັມ. ແລະ ແນ່ນອນວ່າເມື່ອໄດ້ສອງເຕັມ ຍອດຂາຍສ່ວນເຕັມກໍຈະແມ່ນ 800,000 ນີ້ໄປຄູນໃຫ້ສອງ ກໍຄືເປັນລ້ານຫົກເນາະ. ແລະ ເມື່ອມີຍອດຂາຍສ່ວນເຕັມ ເຮົາຈະມີຍອດຂາຍສ່ວນເກີນ ກໍຄື 1.25 ນັ້ນເອງ, 0.125 ເນາະ. ຖ້າເຮົາຢາກໄດ້ກໍເອົາຄ່ານີ້ເນາະ 2.125 ໄປລົບໃຫ້ສອງ ນີ້ກໍຄືເທົ່າຂອງຍອດຂາຍສ່ວນເກີນ. ຍອດຂາຍສ່ວນເກີນກໍເທົ່າກັບ 800,000 ໄປຄູນໃຫ້ 0.125 ນັ້ນໝາຍຄວາມວ່າເຮົາຂາຍໄດ້ລ້ານເຈັດ, ລ້ານເຈັດກໍໝາຍຄວາມວ່າລ້ານຫົກບວກໃຫ້ 100,000 ນັ້ນເອງ. ລ້ານຫົກແມ່ນສອງເທົ່າຂອງ 800,000 ແລະ 100,000 ກໍແມ່ນສ່ວນເກີນ ກໍຄືເປັນເທົ່ານີ້ເນາະ. ແລະ ແນ່ນອນວ່າລ້ານຫົກແມ່ນສອງເທົ່າ 800,000 ໄດ້ 20%, ໃນເມື່ອຂາຍໄດ້ລ້ານຫົກສອງເທົ່າກໍຕ້ອງໄດ້ 40% ເນາະ, ກໍເທົ່າກັບ 20% ໄປຄູນໃຫ້ສອງເທົ່ານັ້ນເອງ. ນີ້ກໍຄື 0.4 ເນາະ. ແລະ ແນ່ນອນວ່າສ່ວນເກີນໄປ ເຂົາເຈົ້າກຳນົດມາໃຫ້ແລ້ວວ່າ 15% ຈະໄດ້ 15%, ພິມ 15% ເຂົ້າໄປເລີຍ. ຕົວນີ້ເຮົາສາມາດປ່ຽນມຸມມອງເປັນເປີເຊັນໄດ້ ໂດຍການຄລິກຂວາ ແລ້ວກໍຄລິກໃສ່ເປີເຊັນແບບນີ້ເນາະ, ກໍຄື 40% ນັ້ນເອງ, ຈາກ 20 40% ເພາະມັນເພີ່ມຂຶ້ນສອງເທົ່າເລີຍ. ຕອນນີ້ເຮົາຈະມາຄິດເປັນເງິນເນາະ, ເປັນເງິນ 40% ຂອງລ້ານຫົກເນາະ, ກໍຄືຄ່ານາຍໜ້ານັ້ນເອງ ຈະເປັນເງິນເທົ່າໃດ? ເອົາ 40% ໄປຄູນໃຫ້ລ້ານຫົກ ແລະ ດັ່ງດຽວກັນເນາະ 15% ຂອງ 100,000 ເຮົາສາມາດກັອບປີ້ລົງມາເລີຍ ເພາະວ່າມັນຢູ່ຄົນລະແຖວກັນເນາະ. ນີ້ກໍຄື 40% ຂອງລ້ານຫົກ ຈະໄດ້ຄ່ານາຍໜ້າຢູ່ 640,000, 15% ຂອງ 100,000 ຈະໄດ້ຄ່ານາຍໜ້າຢູ່ 15,000. ເມື່ອເອົາມາບວກກັນເນາະ ເຮົາຈະກົດ Alt ເທົ່າກັບເນາະ ແລ້ວກໍບວກກັນ. ນີ້ຄືຄ່ານາຍໜ້າທັງໝົດ, ຄ່ານາຍໜ້າທັງໝົດທີ່ເຮົາຈະໄດ້ຮັບຈາກຍອດຂາຍລ້ານເຈັດ. ເຮົາຈະປ່ຽນຕົວເລກຕົວນີ້ເປັນລ້ານແປດກໍໄດ້ເນາະ ໃນອະນາຄົດ. ເຮົາສາມາດເຮັດໄດ້ໝົດເລີຍ. 18 ລ້ານເນາະ ນີ້ກໍສາມາດຫຍັບໄດ້ ຫຼື 1,800,000 ກໍເອົາເລກສູນອອກຕົວໜຶ່ງ. ນີ້ ມັນກໍຈະຖືກອັບເດດອັດຕະໂນມັດເນາະ ຢູ່ໃນນີ້ ປ່ຽນເປັນ 1,700,000 ຄືເກົ່າ. ເອີຍ ບໍ່ແມ່ນ 1,700,000 ອັນນີ້ມັນອີກຕົວໜຶ່ງ. ນີ້ຄືຄຳຕອບຂອງຄຳຖາມຂໍ້ທີສີ່ເນາະ.